ສ່ວນຫຼາຍຄົນທາງນີ້ ແຕ່ເຮືອນບ່າວຈັນແຕ່ກີ້ກໍມີຄືກັນ ພໍ່ແມ່ເພິ່ນເອົາໃສ່ເນາະ ເພິ່ນຖືເປັນຍາມເນາະ ຍາມສິ່ງຊົ່ວຮ້າຍໃນຄ່ຳຄືນເນາະ ເພິ່ນເຊື່ອແບບນັ້ນພີ່ນ້ອງເອີຍເນາະ ເປັນເຝົ້ານະ ເຝົ້າເຮືອນ. ເອົາ ມາເບິ່ງກ່ອນ. ໂອ້ຍ ຮ້ອນເດີພີ່ນ້ອງ ຂຶ້ນມາເທິງພີ້ ເພາະວ່າລາວເອົາສັງກະສີເປັນຝາແອ້ມ ແລ້ວກະເວລາມັນຮ້ອນມັນແຫ້ມເນາະ. ໂດຍ. ຄຳຊິເກັບນີ້ກໍຈັກຊິມີຫຍັງ ບໍ່ມີຫຍັງມາກມາຍ ເພາະວ່າເຮືອນລາວກໍແປນຢູ່ ສະອາດສະອ້າງດີ. ໂອ້ ມີຮອດຕູ້ພຸ້ນພີ່ນ້ອງເອີຍເນາະ ເປີດເຕັ້ນລຳກັນກໍໄດ້ອັນນີ້. ເພິ່ນຊິເຮັດເປັນທີລະຂັ້ນກ່ອນນັ້ນແຫຼະນ້ອງເອີຍເນາະ. ຄຳນັ້ນເພິ່ນກໍຊິມ້າງທາງນີ້ກ່ອນ. ໂດຍ. ອັນນີ້ໝ່ອງແມ່ນອນບໍ່? ໂດຍ. ແມ່ກັບນ້ອງ. ອັນນີ້ໝ່ອງເຈົ້າເນາະ. ໂດຍ. ນີ້ໝ່ອງຫ້ອງຜູ້ສາວເພິ່ນນອນອັນນີ້ພີ່ນ້ອງເອີຍເນາະ. ໂອ້ ອັນນັ້ນກະສອບຫຍັງຊະນ້ອງຢູ່ເທິງພຸ້ນ? ເຄື່ອງ. ເປັນໝອນ ເປັນຜ້າ ເປັນແພນີ້ບໍ່? ມາຕາມຊອກ. ໄປ ໄປ ໄປ. ຝົນ ໂອ້ຍ ຈັກກະໄດ້ຢ້ານຝົນ ຈັກກະໄດ້ຢ້ານໄກ່ບາດນີ້ເນາະ. ໂອ້ຍ ຝົນມາແລ້ວ. ໂອ້ຍ ພີ່ນ້ອງເອີຍ ຝົນແມ່ມ່ານ ຟາດໄປຟາດມາຢູ່. ຢ້ານຟ້າ ຢ້ານຝົນຕົກໄດ້ມ້າງບາດດຽວ ຢ້ານບໍ່ແລ້ວໄວ. ປະມານຫ້າມື້ຫົກມື້ກໍຄືຊິແລ້ວຢູ່ດອກເນາະ. ຍາມໜາວຊິໜາວແມ່ນອນຢູ່ນີ້. ຝົນຕົກນີ້ຊິແລ້ວໝົດ. ເນາະ ອັນນີ້ໃຫ້ພີ່ໃຫ້ນ້ອງເບິ່ງຊົມຕອນຍັງບໍ່ທັນເຣໂນເວດ ພີ່ນ້ອງ ຣີໂນເວດເນາະ. ພາບເຮືອນຊານຂອງນ້ອງເພິ່ນກະຊິປະມານນີ້. ຫຼັງຈາກນີ້ພວກເຮົາກະຊິໄດ້ທຳການມ້າງຮື້ເນາະ. ກ່ອນຊິມ້າງ ກ່ອນຊິຮື້ກະໄດ້ເກັບເຂົ້າເກັບຂອງກ່ອນເດ້ພີ່ນ້ອງເອີຍ ເພາະວ່າຊິເຮັດເປັນທີລະພາຍໄປກ່ອນເນາະ. ມັນຈັ່ງ ເວລາຟ້າລົມຝົນຕົກມັນຈັ່ງບໍ່ຍາກ ເກັບເຂົ້າເກັບຂອງລົງວ່າຊັ້ນຊະເນາະ. ຊິໃຫ້ນ້ອງເພິ່ນທ້ອນເຂົ້າຂອງໃຫ້ເປັນລະບຽບແລະຢູ່ທາງໃນເນາະ. ເປັນຜ້າຫົ່ມຜ້າແພບໍ່ ຫຼືວ່າແນວສິ່ງຂອງຈຳເປັນນັ້ນແຫຼະພີ່ນ້ອງເອີຍເນາະ. ຊິໃຫ້ນ້ອງເພິ່ນເກັບມ້ຽນມື້ນີ້ ເພາະວ່າອີກມື້ອື່ນເນາະ ພວກເຮົານອນອີກມື້ແລງ ມື້ອື່ນນີ້ພວກເຮົາກໍຊິໄດ້ລ່ຳລາກັບບ້ານກ່ອນຫັ້ນແຫຼະ. ຈັກມື້ສອງມື້ຊິໄດ້ຂຶ້ນມາໃໝ່ເນາະ. ອ້າຍ ພີ່ນ້ອງເອີຍ ພໍດີແຫຼະ ເມືອອັນງານວັນເກີດຫຼານກ່ອນພີ່ນ້ອງເອີຍເນາະ. ລູກບ່າວບຸນສາລະວັນເພິ່ນຄົບຮອບ 2 ປີ ລໍພໍ່ຢູ່ວ່າຊັ້ນ. ອ້າວ ອີ່ຫຍັງອີກເດ້ເນາະທາງນີ້ພີ່ນ້ອງເອີຍ. ໂອ້ຍ ແຕ່ລະມື້ແຕ່ລະວັນເນາະ ກັບພາເຂົ້າພານ້ຳລາວນີ້. ໄດ້ຫຍັງ ໄດ້ຫຍັງມື້ນີ້? ຢຸດ ຢຸດກ່ອນ ຢຸດກ່ອນ. ແກງໜໍ່ໄມ້. ພີ່ນ້ອງເອີຍເນາະ. ອັນນີ້ເປັນຮອບທີສອງແລ້ວບໍ່ ບ່າວລາວເອີຍເນາະ ອາຈານເຮົາ. ນີ້ ຍື່ນໝູຍື່ນແມວ ຊື້ມາແລ້ວ. ສະບາຍດີ ສະບາຍດີທັງຫົວເນາະ ພີ່ນ້ອງເນາະ. ຍໍພາເຂົ້າອີກຄືເກົ່າມື້ນີ້ເນາະ. ພວກເຮົາສັງເກດມາຫຼາຍມື້ແລ້ວພີ່ນ້ອງເອີຍ ຄິດວ່ານ້ອງເພິ່ນແບບວ່າເຮັດເອົາຊື່ໆ ແຕ່ບໍ່ແມ່ນເນາະ. ສະເໝີຕົ້ນສະເໝີປາຍ. ສັກໜ້ອຍຍັງອີກໄດ໋ນີ້ ສັກໜ້ອຍເຂົາເວົ້າບຸນ ເຂົາເວົ້າບຸນລຸງເຮີມມາອີກນີ້ ເອົາຍໍອີກນີ້. ຄັນຊິມາມື້ໜ້ານັດກັນມາບາດດຽວເດີ ລາວຊິໄດ້ຍໍບາດດຽວເນາະ. ຈັ່ງບໍ່ໄດ້ຍໍຫຼາຍເທື່ອ. ໂອ້ຍ ກິນຫົວ ກິນແລ້ວ. ມັນແມ່ນວ່າເຄີຍລະ. ເອີ ກິນແລ້ວກໍມາ ເນາະ. ເຂົາ ເຂົາບໍ່ກິນເດີ ເຂົາເຮືອນເຮືອນ. ກິນນຳຂ້ອຍກໍໄດ້. ບໍ່ກິນຍັງວະ. ໃຫ້ທ່ານລາວກິນ ເຂົາໃຫ້ ພີ່ນ້ອງເອີຍ ເອົ້າ ເຂົາໃຫ້ຮ້ອນໆ ສົດໆຮ້ອນໆ. ມາເດີພີ່ນ້ອງເດີ ເຂົ້າໜຶ້ງໃໝ່ຫອມໆ ພີ່ນ້ອງເອີຍ ເຂົ້າໃໝ່ ເຂົ້າໄຮ່ເນາະ. ບໍ່ ແມ່ບໍ່ແກງ. ອໍ ແກງໜໍ່ໄມ້. ເຈົ້າລອງຊິມເບິ່ງ ຄຳວ່າມັນແຊບນະແມ່ນແມ່ ຄຳບໍ່ແຊບນະແມ່ນນ້ອງຫົວ. ເນາະ. ຂ້ອຍຊີມແລ້ວ ຕຳບັກຫຸ່ງເຄີຍຊີມຢູ່ແລ້ວ. ໂອ້ ແຊບ ແຊບເນາະ. ເຂົ້າເຊົ້າບໍ່ອາຈານ? ເຂົ້າເຊົ້າ ເຂົ້າເຊົ້າ ພີ່ນ້ອງເອີຍ. ເຂົ້າໃໝ່ ເຂົ້າໃໝ່. ເຂົ້າໃໝ່ບໍ່? ໂດຍ. ຜູ້ ທາງນັ້ນມາແລ້ວ ທາງນັ້ນມາແລ້ວ ພີ່ນ້ອງເອີຍເນາະ. ມາ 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 ໂອ້ຍ ຈັກເປັດຈັກໄກ່ບາດນີ້. ໝູໝາກໍຢຽບເຂົ້າແລ້ວ ພີ່ນ້ອງເອີຍ. ເອົາເນາະ ອີກຈັກແດດມັນຈັ່ງຊິແຫ້ງນີ້ນ້ອງ? ສອງສາມມື້ພຸ້ນ. ອີກສອງສາມມື້ພຸ້ນ. ໂດຍ. ມັນຊິບໍ່ເບິດກ່ອນບໍ່ເຂົ້າເຈົ້າເນາະ? ທ່ຽວໄລ່ທ່ຽວຂູດທ່ຽວເຄ່ຍຢູ່ ພີ່ນ້ອງເອີຍເນາະ. ກັບເຂົ້ານີ້ ເມື່ອຍ ເອົາລົງມາແຕ່ພູແຕ່ຜາ ແລ້ວກໍຍັງມາເມື່ອຍນຳໄລ່ໄກ່ໄລ່ກາອີກເນາະ. ໂດຍ. ນ້ອງ ມື້ນີ້ທາງພວກອ້າຍເນາະ ໄດ້ລົມກັບຊົງກັບຊ່າງຮຽບຮ້ອຍແລ້ວເນາະ. ໂດຍ. ແຕ່ວ່າມື້ອື່ນນີ້ພວກອ້າຍຊິໄດ້ກັບບ້ານປະກ່ອນເດີ. ໂດຍ. ກັບໄປປະມານມື້ສອງມື້ພຸ້ນແຫຼະ ຊິໄດ້ຂຶ້ນມາໃໝ່ເນາະ. ໂດຍ. ມື້ອື່ນນີ້ ນອນອີກມື້ແລງ ພີ່ນ້ອງເອີຍ. ມື້ອື່ນກໍຊ່ວງຄ່ຳໆພຸ້ນແຫຼະ ເຮົາເມືອເນາະ ກໍ 16 17 ຄາດວ່າວັນທີ 18 ພຸ້ນແຫຼະ ຊິໄດ້ມາເນາະ. ແລະທີນີ້ກໍໂອ້ລົມກັບຊ່າງ ຕົກລົງກັນຮຽບຮ້ອຍແລ້ວ ພີ່ນ້ອງເອີຍ. ເປັດກໍກິນບໍ່ເຂົ້າກໍໄດ້. ບໍ່ແມ່ນເປັດ ແບ້. 5 ລ້ານກີບ ພີ່ນ້ອງເອີຍເນາະ. ທາງລະບ່າວນ້ອງຮົວເພິ່ນເອົາ ກະຈັກຊິເໝາະສົມບໍ່ເໝາະແຫຼະ ພີ່ນ້ອງເອີຍ. ແຕ່ວ່າຕາມທີ່ພວກເຮົາເຄີຍເຮັດນີ້ ຖືວ່າໂອເຄເນາະ ສ່ຳນີ້ເນາະ. 5 ລ້ານກະຊິຕົກຢູ່ປະມານ 8,000 9,000 ບາດເນາະ. ກະຊິຢູ່ປະມານນີ້ແຫຼະ ພີ່ນ້ອງເອີຍ. ບໍ່ໄດ້ລວມບັນໄດລາວວ່າ ຖ້າເຮັດບັນໄດກະອີກລາຄາໜຶ່ງເນາະ. ກະໃຫ້ລາວລອງເຮັດອັນ ປ່ຽນເສື້ອໃຫ້ເພິ່ນໃໝ່ກ່ອນເນາະ ປ່ຽນໂສມໃຫ້ເພິ່ນກ່ອນ. ສ່ວນບັນໄດດຽວຈັ່ງວ່າກັນອີກເນາະ. ໂດຍ. ແລະທີນີ້ກະມີແຕ່ແນະນຳໃຫ້ເຈົ້າເຄຍຂອງກ່ອນເນາະ. ໂດຍ. ສົມບັດເງິນກີບເງິນຮາງ ບໍ່ມີ. ເງິນກີບເງິນຮາງກໍເອົາໄວ້ດີໆເດ້ເນາະ. ຄູ່ຄົນຂຶ້ນລົງຫຼາຍ ຢ້ານເງິນຮາງເຫ່ຍ. ມີຢູ່ບໍ່ເງິນກີບ ເງິນກີບຫົວໜາມເງິນຮາງ? ມີຢູ່ ເງິນຜູ້ໃຫຍ່ໃຈດີເພິ່ນຝາກມາໃຫ້ໄປຢ້ຽມພໍ່. ມີອັນເອົາໃສ່ກະເປົາອັນບ່າວບຸນເອົາໃຫ້ມື້ນັ້ນບໍ່? ໄດ້ຈັກລ້ານແລ້ວນ້ອງ ເພິ່ນເອົາໃຫ້? ອາຈານລາວໃຫ້ມື້ວານນີ້ 2 ລ້ານ 2 ລ້ານ 1 ແສນ ລະບ່າວໄລຫັ້ນ 2 ລ້ານ. ໂອ້ ເປັນສີ່ເດ້ເນາະ. ທັງສອງບ່າວໄລຫັ້ນ 2 ລ້ານ 6 ແຕ່ 6 ແສນຫັ້ນ 6 ແສນ ວ່າ 3 ແສນເນາະ. ນ້ອງເອົາໄວ້ຊື້ເຄື່ອງແມ່ນຫຍັງ. ເຄື່ອງຢູ່ຂອງກິນເນາະ ຄົວເຮືອນ ເປັນປາແດກແປ້ງນົວເນາະ. ໂດຍ. ແລະຊິພາກັນລົງມື້ໃດສະບາດນີ້ນ້ອງ? ຄິດວ່າ ວ່າຊິລົງອາທິດໜ້າ. ທິດໜ້າເນາະ. ໂດຍ. ຫັ້ນພີ່ນ້ອງເອີຍ ໂອ້ຍ ໄກ່ກໍໄດ້ເນາະ. ຫວາດລະແວງຢູ່ກັບໄກ່ກັບກາລະເບິດມື້ ມື້ນີ້ຫົວມົນໆຢູ່ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ກັບໄດ້ຍິນວ່ານ້ອງຄົນໜຶ່ງຢູ່ວຽງນະ ເພິ່ນກຳລັງຊິມາບໍ່? ໂດຍ. ເພິ່ນເດີນທາງມາມື້ໃດນ້ອງ? ວັນທີ 24. ທີ 24 ນີ້ຮອດ? ແມ່ນ ວັນທີ 23 ເຂົາເຈົ້າເອົາເງິນເດືອນ. ອໍ ວັນທີ 23 ນີ້ເງິນເດືອນອອກ. ແມ່ນ. ແລ້ວວັນທີ 24 ນີ້ທຳການເດີນທາງມາ. ກະຍັງບໍ່ຮູ້ຄືກັນ. ຖ້າວ່າເຮືອນຫຼັງນັ້ນຫັ້ນ ເຂົາເຈົ້າເອົາຄົນໃໝ່ລະ ເຂົາຈຶ່ງໄດ້ກັບ. ຖ້າຍັງບໍ່ມີຄົນມາໃໝ່ລະ ບໍ່ທັນໄດ້ກັບ. ເພາະວ່າເຂົາເອົາເດັກນ້ອຍເດ້ ບໍ່ມີຄົນມາແທນລະ ບໍ່ໄດ້ກັບ. ຕ້ອງມີຄົນມາແທນກ່ອນ. ແມ່ນ. ຈັ່ງຊິອອກໄດ້. ແມ່ນ. ເອົ້າ ພີ່ນ້ອງເອີຍ ໂອ້ ມາອີກແລ້ວ. ໂອ້ຍ ວ້າວ ເຮັດອີ່ໃດເດ້ບາດນີ້ເນາະ. ໂອ້ ເປັດກໍພໍເປັດ ໝູໝາເປັດໄກ່ ແຕກຍອດໆຢູ່ເຮືອນລາວກໍໄດ້ເນາະ. ໄປຊະພີ່ນ້ອງເອີຍ ມີແຕ່ວ່າໃຫ້ນ້ອງ ແນະນຳໃຫ້ນ້ອງເພິ່ນກະກຽມມ້ຽນ ເພິ່ນຊິມ້າງໄປທີລະຂັ້ນກ່ອນເນາະ. ມຸ້ງນອນເຈົ້າບໍ່ເກັບກໍໄດ້ ມີແຕ່ເຄຍມຸ້ງນັ້ນແຫຼະຂຶ້ນເບິ່ງແດ່ເນາະ ມັນຊິເປັນແນວໃດ. ໄມ້ຕອກຫອກຕາມນີ້ຊິຊື້ເພີ່ມອີກບໍ່? ເປັນພວກໄມ້ເຊັນມັນນະນະພີ່ນ້ອງ ໄມ້ 48 ເນາະ. ມັນຕ້ອງໄດ້ເສີມຢູ່ແລ້ວພີ່ນ້ອງ ເພາະວ່າເຮືອນລາວນີ້ຄ່ອນຂ້າງຈະ ເສັ້ນມັນຢາກຫ່າງໆເນາະ ຊ່ວງເພິ່ນຕີວົງກົງວົງກົບ. ວົງກົບນີ້ວ່າຈັນຄິດວ່າຈະໃສ່ສາມປ່ອງເນາະ ແຕ່ວ່າບັດນີ້ປະຕູໃຫຍ່ນີ້ມີແລ້ວບໍ່? ປະຕູ ເບິ່ງ ຂຶ້ນເບິ່ງຢູ່ນ້ອງປະເນາະ. ມັນຕ້ອງໄດ້ໃສ່ບໍ່? ຄຳວ່າໄດ້ໃສ່ກໍຊິໄດ້ ພາກັນຊື້ມາໃຫ້ຫັ້ນນະ. ສາມວົງ ສາມວົງ. ປະຕູໃຫຍ່ນີ້ເດ້ ສາມວົງ. ປະຕູໃຫຍ່ກໍໃສ່ບໍ່? ໜຶ່ງ ສອງ ສາມ ພຸ້ນແຫຼະ. ອໍ ປະຕູໃຫຍ່ສາມ. ເບິ່ງໆໆ ໃຫ້ພີ່ນ້ອງ. ໂອ້ ໂອ້ ບັນໄດເນາະ ຢາກຍາກເດີບັນໄດນີ້ພີ່ນ້ອງເອີຍ ຍ່າງຂຶ້ນມາເຈັບຕີນເນາະ ເຈັບເທົ້າພີ່ນ້ອງເອີຍ ເພາະວ່າເປັນບັນໄດແບບບູຮານບູຮານ. ຍາມກາງຄືນມານີ້ເງີກບໍ່? ເພິ່ນເອີ້ນເງີກບັນໄດບໍ່? ບໍ່. ເພາະວ່າລາວ ອໍ ລາວມີອັນນີ້ຢູ່ ລາວມີອັນ ລາວມີປະຕູຢູ່ພີ່ນ້ອງເອີຍ ແຕ່ວ່າ ຄຳວ່ານັ້ນກໍຊິຕ້ອງໄດ້ປ່ຽນໂຕນີ້ໃໝ່ເນາະ ປ່ຽນວົງກົບໃຫ້ລາວໃໝ່ໃສ່ອີກ ວົງກົບອັນໂຕ 70 ຄວາມກວ້າງນີ້ໄດ້ຢູ່ເນາະ ມັນຈັ່ງເຂົ້າກັນ. ໂອ້ ອັນນີ້ກໍຫຍັງນີ້ພີ່ນ້ອງ. ສ່ວນຫຼາຍຄົນທາງນີ້ ແຕ່ເຮືອນບ່າວຈັນຕະກີ້ກໍມີຄືກັນ ພໍ່ແມ່ເພິ່ນເອົາໃສ່ເນາະ ເພິ່ນຖືເປັນຍາມເນາະ ຍາມສິ່ງຊົ່ວຮ້າຍໃນຄ່ຳຄືນເນາະ. ເພິ່ນເຊື່ອແບບນັ້ນພີ່ນ້ອງເອີຍເນາະ ເປັນເຝົ້ານະ ເຝົ້າເຮືອນ. ເອົາ ມາເບິ່ງກ່ອນ. ໂອ້ຍ ຮ້ອນເດີພີ່ນ້ອງ ຂຶ້ນມາເທິງພີ້ ເພາະວ່າລາວເອົາສັງກະສີເປັນຝາແອ້ມ ແລ້ວກະມັນ ເວລາມັນຮ້ອນມັນແຫ້ມເນາະ. ໂດຍ. ຄຳຊິເກັບນີ້ກໍຈັກຊິມີຫຍັງ ບໍ່ມີຫຍັງມາກມາຍ ເພາະວ່າເຮືອນລາວກໍແປນຢູ່ ສະອາດສະອ້າງດີ. ໂອ້ ມີຮອດຕູ້ພຸ້ນພີ່ນ້ອງເອີຍເນາະ ເປີດເຕັ້ນລຳກັນກໍໄດ້ອັນນີ້. ເພິ່ນຊິເຮັດເປັນທີລະຂັ້ນກ່ອນນັ້ນແຫຼະນ້ອງເອີຍເນາະ ຄຳນັ້ນເພິ່ນກໍຊິມ້າງທາງນີ້ກ່ອນ. ໂດຍ. ອັນນີ້ໝ່ອງແມ່ນອນບໍ່? ໂດຍ. ແມ່ກັບນ້ອງ ອັນນີ້ໝ່ອງເຈົ້າເນາະ. ໂດຍ. ນີ້ໝ່ອງຫ້ອງຜູ້ສາວເພິ່ນນອນ ອັນນີ້ພີ່ນ້ອງເອີຍເນາະ. ໂອ້ ອັນນັ້ນກະສອບຫຍັງຊະນ້ອງຢູ່ເທິງພຸ້ນ? ເຄື່ອງ. ເປັນໝອນ ເປັນຜ້າ ເປັນແພນີ້ບໍ່? ບໍ່ ເຄື່ອງເກົ່າ ເສື້ອຜ້າ. ນັ້ນແຫຼະ ຊິໄດ້ເອົາລົງເບິດອັນນີ້ພີ່ນ້ອງເອີຍ. ອັນນີ້ກະທວນນີ້ຊິໄດ້ອັດມາເລີຍເນາະ ຊິອັດຂຶ້ນສຸດພຸ້ນເລີຍ ເອົາຝາໄມ້ສະຫຼາຂຶ້ນ. ແຕ່ວ່າສັງກະສີນີ້ຍັງດີເບິດເລີຍເດີພີ່ນ້ອງ ຍັງບໍ່ໄດ້ປ່ຽນເນາະ ໂຄງອີ່ຫຍັງມັນດີເບິດ. ແຕ່ວ່າຄຳວ່າໄມ້ 48 ກໍເພີ່ມບໍ່ຫຼາຍ ເພີ່ມຢູ່ແຕ່ວ່າບໍ່ຫຼາຍດອກພີ່ນ້ອງ ເພາະວ່າໄມ້ນ້ອງເພິ່ນກໍຖືວ່າແໜ້ນດີຢູ່ເນາະ. ຝົນຕົກ. ຮະ? ຝົນຕົກ. ຝົນຕົກແລ້ວ. ເອົ້າ ພີ່ນ້ອງເອີຍເນາະ ເຮັດຈັ່ງໃດບາດນີ້ ພາກັນມາຮຸບແມ່ ອັນ ເຂົ້າ ຮຸບເຂົ້າ ຮຸບເຂົ້າ. ໃຊ້ ບ່າວເພິ່ງ ມາຊ່ອຍນ້ອງເພິ່ນແດ່. ໄອ້ ຝົນຕົກແລ້ວ. ຝົນຊິຕົກບໍ່? ຝົນຢາດແລ້ວນີ້ ຝົນຕົກແລ້ວ. ຝົນຊິຕົກ. ພີ່ນ້ອງເອີຍເນາະ ມາ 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 ແກ່ເຂົ້າມາກ່ອນ ແກ່ເຂົ້າໄວ້ກ່ອນ ມັນແດດກ່ອນຈັ່ງອອກມາ. ໂອ້ ທຸກຄົນກົວໆ ບາດນີ້ພີ່ນ້ອງເອີຍ ເຮັດ ມາຕາມຊ່ອງ. ໄປ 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 ຝົນ ໂອ້ຍ ຈັກກະໄດ້ຢ້ານຝົນ ຈັກໄດ້ຢ້ານໄກ່ບາດນີ້ເນາະ. ເອົາພັບໄວ້ ໄກ່ມາຫຸ້ມກິນອີກຈັ່ງໃດພີ່ນ້ອງເອີຍ. ເຂົ້າມິດໃຫຍ່ເດີ ເຂົ້າໄຮ່ເດີພີ່ນ້ອງເອີຍ. ມາ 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 ຊ່ອຍກັນ ຊ່ອຍກັນ. ປະມານອີກສາມແດດພຸ້ນ ນ້ອງເພິ່ນວ່າມັນຈັ່ງຊິໄດ້ເນາະ ມັນຈັ່ງຊິແຫ້ງ. ອົບ ໂອ້ຍ ຝົນມາແລ້ວ. ໂອ້ຍ ພີ່ນ້ອງເອີຍ ຝົນແມ່ມ່ານ ຟາດໄປຟາດມາຢູ່ ຝົນກໍໄດ້. ຂອບໃຈ. ປົກໄວ້ບາດນີ້ ຢ້ານໄກ່ມາກິນ. ປົກໄວ້ແລ້ວໄກ່ປ່ອຍໃສ່. ອັນນີ້ກໍບັນໄດລາວຂຶ້ນທາງນີ້ກໍໂພດອີ່ຫຼີພີ່ນ້ອງເອີຍເນາະ. ຢ້ານແຕ່ບ່ອນຫາບນ້ຳຫາບໃນມາແຫຼະ ແບກເຂົ້າແບກນ້ຳມາຂຶ້ນທາງນີ້ນີ້ແມ່ນບໍ່ລອດແທ້ໆໂລດເນາະ. ເອົາ ເກັບໄວ້ ເກັບເຮືອນເກັບຊານໄວ້ ຕຽມຖ້າພີ່ນ້ອງເອີຍເນາະ. ພວກເຮົາຊິໃຫ້ຊ່າງເພິ່ນ ຊ່າງກໍຊິປະມານສາມຄົນຄືເກົ່າເນາະ. ຊ່າງກໍຄົນກັນເອງນີ້ແຫຼະພີ່ນ້ອງເອີຍ ເພິ່ນກໍຕໍ່ງ່າຍຢູ່ເນາະ. ຂໍຫຼຸດ ເພິ່ນກໍຫຼຸດໃຫ້ວ່າຊັ້ນຊະເນາະ. ຕຽມເງິນຫ້າງໄວ້ນະແມ່ເດີ. ມີເງິນຫ້າງບໍ່? ບໍ່ມີແລ້ວເນາະ ຂຶ້ນທາງພີ້ກໍໄດ້ ໄປ ຂຶ້ນໄປຄຸຍກັບແມ່ເຈົ້າກ່ອນ. ເພິ່ນບໍ່ໄດ້ຖືຮີດຜີບໍ່? ຖືຜີຢູ່ບໍ່ ແມ່ເຈົ້າ? ຖືຜີຫຍັງ? ເອົາ ແບບວ່າຖືຮີດ ເປັນຮີດຜີ ຖືແບບວ່າເຮົາຊິເຮັດເຮືອນ ເຮົາຊິມ້າງເຮືອນ ເຮົາຕ້ອງຄອບເພິ່ນຊີ້ນະ ເຮັດຄືກັນບໍ່? ບໍ່ຮູ້. ຂຶ້ນໄປຖາມແມ່ເຈົ້າ ໄປ ຂຶ້ນເບິ່ງກ່ອນພີ່ນ້ອງເນາະ. ສັກໜ້ອຍຊິວ່າຜິດແລ້ວ ບໍ່ເອີ້ນບໍ່ຄອບເພິ່ນ ຖືກຫົວຖືກຫາງເພິ່ນບໍ່ໄດ້ເດ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ພະແນກອັນ ທາງຜູ້ເພິ່ນເຮັດຢູ່ເຮັດກິນທາງນີ້. ສະບາຍດີແມ່. ສະບາຍດີເນາະ ອັນ ສະບາຍດີອີກແລ້ວ. ເອົາ ແມ່ ອັນພໍດີພວກລູກຢາກມາບອກວ່າ ປະມານຂຶ້ນມາອີກຮອບໜ້າເດີ. ໂດຍ. ຊິໃຫ້ຊ່າງເພິ່ນມາມ້າງເຮືອນ. ໂດຍ. ເນາະ ມາມ້າງແລ້ວກໍສ້ອມໃສ່ໃບປະຕູປະຕ່າງໃຫ້ເດີ. ໂດຍ. ເນາະ ແຕ່ທີ່ນີ້ອັນຊຸມເຈົ້າກໍແບບເຮົາຕ້ອງຊິເຮັດອັນເຮືອນນີ້ ເພິ່ນຕ້ອງໄດ້ເອີ້ນບອກບໍ່? ເອີ້ນບອກໄດ້. ເອີ້ນບອກອັນເຈົ້າທີ່ເຈົ້າທາງນີ້ແຫຼະເນາະ. ໂດຍ. ຂໍໃຫ້ຢ້ານວ່າຖືກຫົວຖືກຫາງເພິ່ນເນາະ. ໂດຍ. ມີຄືກັນເຮືອນເຈົ້າກໍເນາະ. ຖືສາສະໜານີ້ຄືກັນພີ່ນ້ອງເອີຍເນາະ. ບໍ່ແມ່ນພະເຢຊູຂອງເຈົ້າເນາະ. ສົມມຸດວ່າເຮືອນແລ້ວ ເຮົາຜູກແຂນກໍໄດ້ເນາະ. ໂດຍ ໄດ້. ໂອເຄຢູ່ຊັ້ນນີ້ພີ່ນ້ອງເອີຍ. ຖ້າພະເຢຊູນີ້ເພິ່ນບໍ່ໄດ້ໃຫ້ຜູກແຂນເດ້ເນາະ. ໂດຍ ແມ່ນ. ມີແຕ່ກິນມ່ວນແຫຼະພໍ. ໂດຍ. ຕົ້ມໝໍ້ອີ່ຫຍັງຊັ້ນອັນນີ້? ຕົ້ມໜໍ່ໄມ້. ພີ່ນ້ອງເອີຍເນາະ ເຄື່ອງຂອງກໍຫຼາຍຊ້ຳ. ອັນ ຍ້າຍມາທາງນີ້ກ່ອນເນາະ ເອົາທາງໃນເນາະ. ໂດຍ. ອັນນັ້ນເອົາມາຫ້ອງຕົວນີ້ກ່ອນກໍໄດ້. ເອົາລົງກໍໄດ້ລູກເອີຍ ເອົາລົງ. ບໍ່ ເປັນເຂົ້າເປັນຫຍັງ ອັນ ເອົາທີລະຂ້າງກ່ອນຊື່ໆເນາະ ໄດ້ຢູ່ດອກ ເພາະວ່າເພິ່ນບໍ່ໄດ້ເຮັດບາດດຽວ ໃຫ້ເພິ່ນເຮັດທາງໜ້າທາງກ່ອນ ແລ້ວທາງນັ້ນນະ ເຮົາກໍເອົາທາງນີ້ໄປປະພຸ້ນເນາະ ຍ້າຍໄປນັ້ນເອົາ ບໍ່ໄດ້ວ່າໃຫ້ລົງໄປນອນຕະລຸ່ມຕະລ່າງດອກເນາະ. ຢ້ານຟ້າຢ້ານຝົນຕົກໄດ້ມ້າງບາດດຽວ ຢ້ານບໍ່ແລ້ວໄວ ປະມານ 5 ມື້ 6 ມື້ກໍຄືຊິແລ້ວຢູ່ດອກເນາະ. ຍາມໜາວຊິໜາວແມ່ນອນນີ້. ຝົນຕົກນີ້ຊິແລ້ວໝົດ. ຕົກນີ້ແມ່ນຮຸບໄປທັງຮອບອັນຫ້ອງໂຕທີ່ວ່າມັນບໍ່ປຽກພຸ້ນແຫຼະເນາະ. ເອົາລອງເບິ່ງຊະພີ່ນ້ອງເອີຍເນາະ ເພື່ອຄວາມແໜ້ນໜາຂອງບ້ານ ແລ້ວກະເພື່ອຢູ່ບໍ່ບາດລະແວງເນາະ ຟ້າລົມຝົນຕົກ ແທນທີ່ຈະນອນສະບາຍແລ້ວຝົນຕົກເນາະ ແຕ່ເກົ່າ ອັນນີ້ຄຳຝົນຕົກແລ້ວ ໂອ້ຍ ທາງຕູ້ແມ່ນີ້ຊິແມ່ນລຸກຂຶ້ນມານັ່ງຢູ່ແລ້ວນີ້ພີ່ນ້ອງເອີຍ. ລຸ້ນເບິ່ງ ລຸ້ນເບິ່ງພີ່ນ້ອງເອີຍເນາະ ໄມ້ຕອກຫອກຕາມມ້າງອອກຈາກຫັ້ນ ແລ້ວກະຊິມາສ້ອມທາງເຮືອນ ພື້ນເຮືອນໄຟຕໍ່ບໍ່ ຫຼືວ່າແນວໃດ ກະຕິດຕາມເບິ່ງຕາມງົບເນາະ. ງົບທາງບ່າວບຸນເພິ່ນມີຢູ່ 20 ລ້ານ ກະຫັກຄ່າສ້າງອອກ 5 ລ້ານ ເຫຼືອ 15 ເນາະ ກະຊື້ອຸປະກອນກະຊິເບິດຢູ່ 8-9 ລ້ານ ກະຍັງເຫຼືອເລັກໆນ້ອຍໆນີ້ແຫຼະເນາະ. ກະວ່ານັ້ນກະລຸ້ນເບິ່ງກ່ອນ ມັນຊິຈັກແຜ່ນເຮືອນເຈົ້າເນາະ. ເອົາສີຫຍັງນ້ອງຫົວ? ຝາໄມ້ເຊື້ອລາ? ສີຫຍັງກໍໄດ້. ມັນຊິມີສີແດງເຂັ້ມ ແດງອ່ອນ ສີເທົາ ແລ້ວກະສີຊິວບໍ່ ສີຫຍັງ ສີແບບນີ້ກະມີ ສີຟ້າເພິ່ນເອີ້ນເນາະ ມີ ແລ້ວກະສີທອງເນາະ. ເອົາສີໃດ? ນ້ອງບໍ່ຮູ້ເລີຍ ຈັກສີໃດບໍ່. ໃຫ້ FC ຄອມເມັນມາເບິ່ງວ່າເໝາະກັບສີໃດ. ແບບວ່າສີໃດງາມກະເອົາສີນັ້ນເນາະ. ໂດຍ. ເອົາສີຄືເຮືອນນ້ອງສອນນີ້ບໍ່ຊະ ສີແດງ ແດງເຂັ້ມ. ສີໃດກໍໄດ້. ສີແບບອັນນ່າເປືອກມັງຄຸດຫັ້ນນະພີ່ນ້ອງເອີຍ ງາມຢູ່ນັ້ນກະເນາະ. ໂດຍ. ສີໃດກໍເອົາເນາະແມ່ເນາະ. ໂດຍ. ດຽວຕິດຕາມເບິ່ງຊະພີ່ນ້ອງເອີຍ ເພິ່ນດຽວຊິສົ່ງໃຫ້ເລືອກອີກທີໜຶ່ງ ເອົາໄປມື້ຮອດມື້ມັນກ່ອນເນາະ. ຕາມໃຈລູກແມ່ລູກເອີຍ. ເວົ້າຫຍອກແມ່ເພິ່ນເມື່ອກີ້ນີ້ພີ່ນ້ອງເອີຍ ວ່າມີເງິນກີບເງິນຮາງບໍ່ວ່າຊັ້ນເນາະ. ມີຢູ່ບໍ່ແມ່ເຈົ້າ? ໂອ້ ບໍ່ມີລູກເອີຍ ເງິນກີບບໍ່ມີຈັກກີບ. ຢ້ານວ່າເງິນຄາວແຕ່ກີ້ພຸ້ນເນາະ. ບໍ່ມີ. ເງິນຫວຽດແມ່ກໍມີບໍ່ ເງິນຫວຽດ? ບໍ່ມີລູກເອີຍ. ເຊື້ອສາຍຫວຽດຊື່ໆຊະອັນນີ້ເນາະ. ບໍ່ມີເງິນຫວຽດ. ບໍ່ມີ. ແຕ່ວ່າຮູ້ຢູ່ວ່າເຄີຍໃຊ້ບໍ່ແມ່ເງິນຫວຽດ? ບໍ່ເຄີຍ. ເຈົ້າເຄີຍໄປບໍ່ຫວຽດນີ້? ເຄີຍຢູ່ ໄປ ບໍ່ໄດ້ເຄີຍໃຊ້ເງິນຫວຽດ. ໄປເຮືອນພີ່ນ້ອງ. ເຄີຍໄປຊື່ໆເນາະ. ນ້ອງຫົວໄດ້ເຄີຍໃຊ້ບໍ່ເງິນຫວຽດ? ເຄີຍໃຊ້ຢູ່. ປະມານອັນນ່າ ສົມມຸດວ່າ 10 ພັນເຮົານີ້ເທົ່າໃດຢູ່ພຸ້ນ? 10 ພັນເຮົາຕ້ອງໄປແລກເອົາ. ດຽວນີ້ຊິບໍ່ຮູ້ມັນດອກ ມັນຂຶ້ນແລ້ວ. ແລ້ວສົມມຸດວ່າເງິນເຮົາ 100,000 ນີ້ ເປັນເງິນດົງເທົ່າໃດ? ເງິນຫວຽດຫັ້ນ ເງິນເຮົາແສນໜຶ່ງກະສ່ຳກັນຫັ້ນລະ. ຊິຢູ່ກັນຢູ່ເນາະ ເງິນເນາະ ເລດເງິນເນາະ ຕ່າງກັນບໍ່ຫຼາຍເນາະ. ບໍ່ຄືແຕ່ກ່ອນເຮົາປ່ຽນເງິນເຮົາແສນໜຶ່ງ ເງິນຫວຽດນັ້ນໄດ້ປະມານ 150,000 ແຕ່ວ່າດຽວນີ້ມັນ ມັນຢາກຂະຫຍັບລົງມາແລ້ວເນາະ ຢາກສ່ຳກັນແລ້ວເນາະ ດຽວນີ້ເນາະ. ເພາະວ່າເສດຖະກິດອັນທາງໄອ້ນ້ອງຫວຽດນາມເຮົາເພິ່ນກະດີເດ້ພີ່ນ້ອງເອີຍເນາະ ຂະຫຍັບຂຶ້ນມາເລື້ອຍໆ ຊິສ່ຳກັນແຫຼະ ເງິນເພິ່ນຊິແຂງຄ່າແລ້ວເດ້ເນາະ. ຍັງແຕ່ເງິນເຮົານີ້ແຫຼະອ່ອນຄ່າຢູ່ພີ່ນ້ອງເອີຍ. ເງິນ 1,000 ບາດໄທໄດ້ 680,000 ດຽວນີ້ພີ່ນ້ອງເອີຍເນາະ 680,000. ປ້າ ຊິຮອດ 700,000 ແລ້ວນີ້ເນາະ. ເກືອແລ້ວບໍ່ໄກ່ຢູ່ຄອກມື້ນີ້? ເກືອຈ້ະ. ຍັງຢູ່. ໂດຍ ຕອນເຊົ້າຫັ້ນເກືອແລ້ວ ແຕ່ວ່າຕອນສວຍນີ້ຍັງບໍ່ທັນໄດ້ເກືອ. ກະວ່າຊິຂັງເພິ່ນຈັກມື້ແມ່ນີ້? ຊິຂັງຕະຫຼອດເລີຍບໍ່ນີ້? ໂດຍ ຂັງໃຫ້ມັນດຶງກ່ອນ. ໃຫ້ມັນດຶງຄອກກ່ອນເນາະ. ໂດຍ ແລ້ວມັນໄປທົ່ວທີບ. ແລ້ວຈື່ແລ້ວພີ່ນ້ອງ ເກືອເອົາເນາະ. ເບິດເທົ່ານີ້ບໍ່? ບ່າວໄລເພິ່ນມາຄົບແລ້ວບໍ່? ຍັງວ່າຊິຊື້ອີກໂຕໜຶ່ງ ແຕ່ວ່າເຂົາເຈົ້າຍັງຈັບບໍ່ໄດ້ ເນາະ. ເອົາຕິດຕາມເບິ່ງຊະພີ່ນ້ອງ. ຜູ້ໃຫຍ່ໃຈດີເພິ່ນ ມື້ອື່ນໃຫ້ຫົວໄປຫາໜໍ່ໄມ້ກ່ອນ. ໄປຫາ ເບິ່ງກ່ອນເດີ ວັນ ມື້ອື່ນວັນຫຍັງກໍ? ມື້ອື່ນວັນພຸດ. ວັນພຸດ ພໍດີເລີຍນະຫັ້ນພີ່ນ້ອງເອີຍ ວັນຢ້ຽມເນາະ. ຊຸມເຮົາເມືອມື້ອື່ນ ຕື່ນຂຶ້ນມາກະຊິໃຫ້ເຂົາເວົ້າບຸນກັບນ້ອງສາວ ໄປຢ້ຽມຕູ້ພໍ່ອີກ. ໜໍ່ໄມ້ກະມາກະປອກເດີ. ໂດຍ ຄຳວ່າຢາກຝາກໃຫ້ຕູ້ພໍ່ນະ ເພິ່ນ ຖ້າບໍ່ປອກນະ ເພິ່ນບໍ່ໃຫ້ເອົາເຂົ້າເນາະ. ເພິ່ນວ່າຢູ່ໃນນັ້ນ ນ້ອງມາແຕ່ວຽງກ່ອນ ຍັງຖ້ານ້ອງເມືອແຕ່ວຽງຫັ້ນແຫຼະ ໄປນຳກັນ. ມາຄົບລູກຄົບກັນກ່ອນເນາະ. ໄວ້ມີໂອກາດກ່ອນພີ່ນ້ອງເອີຍ ມາຮອບໜ້າກ່ອນຈັ່ງວ່າກັນເນາະ. ໂດຍ ຄຳວ່ານັ້ນກະຊິໄດ້ພາເມືອພ້ອມກັນນະ. ເມືອພ້ອມກັນແຫຼະ ຫາເຊົ່າຫ້ອງນອນຢູ່ພຸ້ນກໍໄດ້ແຫຼະ ບັດມື້ມາແລ້ວຈັ່ງມານຳກັນເນາະ. ຊິແບບນັ້ນກໍໄດ້ ຢ້ານວ່າກັບໄປກັບມາໂລດ ຢ້ານມັນຄ່ຳ ລົດລາງຢ້ານບໍ່ມີເດ້. ຊ່ວງຄ່ຳແຫຼະ ມັນຕ້ອງໄດ້ນອນຄືນພຸ້ນແຫຼະພີ່ນ້ອງເອີຍ. ຖ້າກັບເມືອກໍຄ່ຳແຫຼະ ເພື່ອຊິຢ້ຽມອີກ ຕ້ອງເມືອແຕ່ຄືນວັນພຸດພີ້ ແລະຕື່ນມາເປັນວັນພະຫັດເນາະ. ຢ້ຽມມັນຊິມີສອງມື້ແມ່ ວັນອັງຄານກັບວັນພະຫັດເນາະ ຢ້ຽມໃກ້ຊິດໄດ້. ຖ້າວ່າຢ້ຽມແບບວ່າຄົນລະຕາໜ່າງນ້ອຍໆ ຮູນ້ອຍໆ ສ່ອງເຫັນກັນຊື່ໆ 40,000 ເຫັນຮູນ້ອຍໆ ສ່ຳນີ້. ແຕ່ສ່ຳບໍ່ໄດ້ພໍ ສ່ຳບໍ່ໄດ້ເຫັນແລ້ວ ມີແຕ່ຊິສ່ອງເບິ່ງກັນຊີ້ລະ. ສ່ຳຕົວມື ແຕ່ວ່າໄດ້ໄປກໍຢາກຢ້ຽມໃກ້ຊິດ. ແຕ່ວ່າກະເງິນຜູ້ໃຫຍ່ເພິ່ນໃຫ້ກະຖືວ່າພຽງພໍຢູ່ດອກເນາະ. ໂດຍ ສ່ຳ 300,000 ຢ້ຽມໃກ້ຊິດໄດ້ຢູ່ດອກ ແລ້ວກະຍັດໃສ່ຕີນໃສ່ມືເພິ່ນນຳພີ່ນ້ອງເອີຍ ເຊື່ອງໃຫ້. ເພາະວ່າຖ້າເຈົ້າໜ້າທີ່ເພິ່ນເຫັນເພິ່ນກໍຫ້າມເນາະ ເພິ່ນບໍ່ຢາກໃຫ້ເອົາເງິນໃຫ້ ແຕ່ລັກໃຫ້ເພິ່ນນັ້ນແຫຼະ. ຍັງບໍ່ໄດ້ໄປຢ້ຽມຈັກເທື່ອ ຈັກເປັນຈັ່ງໃດເນາະ ຈະວ່າອ້ວນຂຶ້ນບໍ່ຈັກເນາະ. ອ້ວນບໍ່ຕອນລາວຢູ່ເຮືອນພີ້ແມ່? ພໍ່ ອ້ວນແຫຼະ. ແບບຄົນເປັນແບບໃດ? ຄົນໃຫຍ່ບໍ່? ສູງ? ເຕ້ຍ ເຕ້ຍຫັ້ນແຫຼະ. ເຕ້ຍ. ຄືນ້ອງຫົວນີ້ບໍ່? ນ້ອງນະຄືພໍ່. ຄືພໍ່ບໍ່ເຈົ້າ? ໂດຍ. ວ່າຈັນກໍຄືພໍ່ ອັນດຽວກັນໂລດພີ່ນ້ອງເອີຍເນາະ ແບບດຽວກັນ. ເອົາຕິດຕາມເບິ່ງຊະພີ່ນ້ອງເອີຍ ວ່າຈັນກໍຖ້າມີໂອກາດຊິໄປຢ້ຽມນຳຢູ່ເນາະ ຢາກເຫັນຄືກັນ. ໂດຍ. ພໍດີແລ້ວມື້ອັນໄປຢ້ຽມຈັ່ງພາໄປພ້ອມກັນເນາະ. ໂດຍ. ຈະໄດ້ອອກມາເປັນຄູ່ເລີຍພີ່ນ້ອງເອີຍ ທາງ ແມ່ກໍຍັງຖ້າລູກມາແຕ່ວຽງຫັ້ນ. ແມ່ເອີຍ ຖ້າກ່ອນແດ່ ເຮົາກໍຈະເບິ່ງໃຫ້ພໍ່. ໂດຍ. ຕັ້ງແຕ່ເພິ່ນເຂົ້າໄປກໍຍັງບໍ່ທັນເຫັນເນາະ. ປົກກະຕິແຫຼະພີ່ນ້ອງ. ພໍດີແລ້ວເຮືອນແລ້ວເນາະ ເຮັດເຮືອນແລ້ວກ່ອນຈັ່ງລົງໄປ. ໂດຍ. ຖ່າຍຮູບເຮືອນລົງໄປໃຫ້ລາວເບິ່ງ ລາວຊິຕົກໃຈເດ້ຫັ້ນເນາະ. ໂດຍ. 3 ປີແລ້ວ ໃກ້ແລ້ວ. ໂອ້ຍ ລູກມາກໍໃຫ້ລູກ ບໍ່ໄດ້ເຫັນຈັກເທື່ອເດ້ລູກ. ເອົາ ພີ່ນ້ອງເອີຍ ໄປຢ້ຽມໄປຢາມນະ ໃຫ້ກຳລັງໃຈລາວແດ່. ເພິ່ນກະ ຄຳລູກເຕົ້າບໍ່ໄປຢ້ຽມໄປຊີ້ ເພິ່ນກະບໍ່ມີກຳລັງໃຈເນາະ. ລູກເມຍໄປໃສເດ້ວ່າຊັ້ນນະ. ບໍ່ໄດ້ປະທາງບ່າວຈັນໄປຕະຫຼອດພີ່ນ້ອງເອີຍເນາະ ອາທິດລະເທື່ອ. ເມຍປ້ອນເງິນປ້ອນແນວຢູ່ແນວກິນ ເຮັດແນວໃດຊະ. ຫາກຄືຊິໃກ້ແລ້ວມັ້ງ ອັນທາງຕູ້ພໍ່ນີ້ເນາະ ໃກ້ຊິໃກ້ອອກແລ້ວມັ້ງ 3 ປີແລ້ວ. ລອງເບິ່ງ ໄປອັນຖາມເບິ່ງ. ວ່າເພິ່ນຕັດສິນອີ່ຫຍັງແລ້ວນະ ໄປພົວພັນເບິ່ງ. ເອົາຊັ້ນ ໂອເຄແຫຼະເນາະ. ມື້ນີ້ມ້ຽນເຮືອນມ້ຽນຊານຖ້າເດີ. ໂດຍ ມາຮອບໜ້າພຸ້ນແຫຼະ ຈັ່ງ ເມືອມື້ອື່ນກໍຖ້າກ່ອນ ຫາໜໍ່ໄມ້ກ່ອນ. ໂດຍ ໂດຍ ຊິເຂົ້າມາຢູ່ ຊິເຂົ້າມາກ່ອນ. ໄປເກັບຜັກປຸ ຜັກກູດ ຢ້ານມັນຈັກໄດ້ຈັກບໍ່ ຍັງບໍ່ຮູ້ຈະຊິໄປຫາ. ໂອ້ຍເນາະ ບໍ່ເປັນຫຍັງດອກເນາະ. ຄຳຫາໜໍ່ໄມ້ນີ້ ປອກໄດ້ແມ່ເດີ ປອກໃສ່ຖົງຢາງໄວ້ ຊິໄດ້ໄປຝາກໃຫ້ຕູ້ພໍ່ໄດ້. ເອົາ ໂອເຄ ຊັ້ນໄປທາງອື່ນກ່ອນເດີບາດນີ້. ໂດຍ. ດຽວຄ່ຳບໍ່ຄ່ຳມື້ແລງຊິເຂົ້າມາໃໝ່. ຊັ້ນກໍມື້ອື່ນເດີ. ໂດຍ. ມື້ນີ້ໄປແລ້ວແມ່ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ. ເອົາ ລອງເບິ່ງເນາະພີ່ນ້ອງ ພາບແບບເກົ່າໆເນາະ ເຮືອນແບບວ່າຍັງບໍ່ທັນຫຸ້ມທັນຫໍ່ ເມື່ອເຮົາຕົບແຕ່ງແປງແປງໃສ່ແລ້ວ ຊິສວຍງົດງາມສ່ຳໃດ. ຖາມນ້ອງເພິ່ນວ່າສີຫຍັງກໍໄດ້ວ່າຊັ້ນເນາະ ແລ້ວແຕ່ທາງພວກອ້າຍເອົາໃຫ້ວ່າຊັ້ນພີ່ນ້ອງເອີຍ. ກໍຕາມທາງບ່າວຈັນຄິດວ່ານີ້ ສີເປືອກມັງຄຸດກໍງາມເດ້ເນາະ ສີແດງເຂັ້ມຄືເຮືອນນ້ອງສອນນີ້ ກໍຄັກດີພີ່ນ້ອງເອີຍເນາະ ເພາະວ່າເປັນສີຄລາສສິກ ຄລາສສິກ ມັນສີແບບງາມເລິກເດ້ໂຕນັ້ນ ກະສີບໍ່ຈືດໄວ. ທີນີ້ກະຍັງບໍ່ທັນໄດ້ອັນຊື້ສີມາທາພີ່ນ້ອງເອີຍເນາະ. ຫ້ອງນ້ຳກະເພິ່ນ ທາງພໍ່ເພິ່ນວ່າໃຫ້ໃສ່ສີຂາວຢູ່ ພໍດີລະມື້ຊ່າງມາໃຫ້ເພິ່ນເຮັດພ້ອມກັນເລີຍເນາະ. ໃສ່ຈັກຊິແນວໃດລະພີ່ນ້ອງເອີຍ ກະຕິດຕາມເບິ່ງອີກເນາະ ມື້ໜ້າມື້ໃນ. ມື້ນີ້ໄປກ່ອນພີ່ນ້ອງເອີຍ. ນ້ອງຫົວເພິ່ນເກັບເຂົ້າຂອງຕຽມມື້ນີ້ເນາະ. ເຮີ້ຍ.